ເຈົ້າໃຫ້ໄປນອນນຳເຈົ້າຊະກ່ອນຄືນໜຶ່ງບໍ່? ຈັກມື້ເຈົ້າຈັ່ງຊິໃຫ້ມານະ? ຂ້ອຍກໍບໍ່ຈັກແລ້ວແຕ່ ຮີດບ້ານຄອງເມືອງເຈົ້າອັນນັ້ນໃດ ຊັ້ນເລື່ອງວ່າຂ້ອຍໄປຮອດເລີຍ ເຂົ້າປະຕູສູ່ຫ້ອງຊະກ່ອນແມ່ນບໍ່? ສາມມື້ຈັ່ງວິດດະວິດ ສາມມື້ ສາມມື້ຈັ່ງໄດ້ວິດ ອັນຮີດຜີຄອງຊ້າງແມ່ນບໍ່? ໂອ້ ສາມມື້ ຟັງເບິ່ງ ຟັງເບິ່ງ ຖ້ານ້ອງຊາຍຈະວ່າສາມມື້ກິນເບຍ. ແລ້ວແຕ່ວ່າເນາະ ສາມມື້ກໍສາມ ຊິໄດ້ລູກໜຶ່ງຊະກ່ອນ ຈັ່ງຂຶ້ນມາກໍໄດ້. ຊິໄດ້ໄວປານນັ້ນບໍ່? ຂ້ອຍຢູ່ໄດ້ຢູ່ ຄັນ ສຳລັບເຈົ້າ ຄັນວ່າ ເຮືອນມີ ຄືເພິ່ນເວົ້າແຫຼະ ເຂົາມີເມຍພ້ອມຈອມດອຍກໍພໍຢູ່. ເຂົາບໍ່ມີເມຍບໍ່ພ້ອມຈອມແກ້ວຢູ່ບໍ່ເປັນ ເພິ່ນເວົ້ານັ້ນເດ້. ປ້າ ພີ່ນ້ອງ ມາຮອດບ້ານໂຕກ່ອນແລ້ວພີ່ນ້ອງ. ເພິ່ນຄຸຍກັບຜູ້ສາວຢູ່ພີ່ນ້ອງ ໄປເຂົ້າໄປເບິ່ງວ່າເພິ່ນຄຸຍກັບຜູ້ສາວບ້ານໃດເດເນາະ. ໄປເບິ່ງນຳກັນພີ່ນ້ອງ. ປາໂທ້ ມາແລ້ວສອງຄົນ ທີມງານພີ່ນ້ອງ. ປາໂທ້ ມາໄວນະ. ສະບາຍດີ ສະບາຍດີ ສະບາຍດີ. ມາໄວເລີຍ. ປາ ຄຸຍກັບຜູ້ສາວບ້ານໃດພໍ່ໃຫຍ່? ສາວຢູ່ພຸ້ນ ວ່າຕະເປີພຸ້ນ. ສາວທີ່ຄຸຍຕອນນັ້ນຫັ້ນບໍ່? ຜູ້ນັ້ນ. ອ້າວ ນຶກວ່າສາວແລ້ວຍັງຢູ່ຕິ? ຮະ? ນຶກວ່າສາວຄຸຍແລ້ວຍັງເນາະ. ຍັງ. ອໍ ຄັນບໍ່ໄດ້ນະບໍ່ເຊົາເດ້ເນາະ. ເອົາໃຫ້ໄດ້ເລີຍ. ເປັນຫວັດຍັງບໍ່ເຊົາແຕ່ດົນແຫຼະ. ຍັງແຫຼະນຳ. ປາ ເຊົາແລ້ວກໍເປັນໃໝ່ອີກ. ຮະ? ຕິດຕໍ່ນຳກັນເດ້. ຂ້ອຍລະເວົ້າເລື່ອງ ອັນນີ້ ຜູ້ໃດໃສ່ໝວກໄປຊິເນາະ. ຂ້ອຍລະວ່າລະສາວ ແບບວ່າເຮົາ ຄັນວ່າເຮົາປິດບັງ ເຮົາຕົວະ ກໍແຕ່ວ່າມີສັກວັນໜຶ່ງໃດ ຂ້ອຍວ່າຄວາມລັບເຮົາຊິເປີດເຜີຍ ຂ້ອຍລະວ່າຈັ່ງຊີ້ ຕົວນັ້ນເຮົາຊິເສຍຄົນ ຂ້ອຍວ່າຈັ່ງຊີ້. ຄັ້ງແລກເຮົາບອກຄວາມຈິງໂລດ ຂ້ອຍວ່າເປັນຈັ່ງໃດເຂົາກໍຮູ້ຢູ່ດີແລ້ວ ສັກວັນ ຄວາມລັບນະມັນປິດກັນບໍ່ໄດ້ນານດອກ ບໍ່ໄດ້ເຫິງດອກ ຂ້ອຍວ່າມີຈັກມື້ໜຶ່ງຄວາມລັບມັນຊິເປີດເຜີຍດອກ ຂ້ອຍລະວ່າຈັ່ງຊີ້. ເຮົາບອກຄວາມຈິງຊະ ຂ້ອຍລະວ່າຈັ່ງຊີ້. ຂ້ອຍກໍຢູ່ບ້ານທ່າພ້າວ ແລ້ວເອົາໄປເຂົ້າຂີ້ນາ ບ້ານກາງ ແລ້ວມາໄດ້ໃບທະບຽນບ້ານ ເຂົາໄປກວດນະ ແບບວ່າທະບຽນບ້ານກັບຂ້ອຍຢູ່ບ້ານຂີ້ນາຈັ່ງຊີ້ແຫຼະ ມັນບໍ່ກົງກັນ ເຂົາຊິເວົ້າໃຫ້ເຮົານະ ເຂົາຊິເສຍໃຈທີຫຼັງນະ ຂ້ອຍວ່າ. ເຖິງວ່າຊິເປັນຈັ່ງໃດ ເຂົາຊິວ່າເປັນຫຍັງຈະບໍ່ບອກຂ້ອຍແຕ່ຄັ້ງແລກ ຈະເປັນຫຍັງຈະປິດບັງຂ້ອຍຫຍັງຈັ່ງຊັ້ນ. ອັນນີ້ນະ ສາວກັບຫຼານນະເວົ້າບໍ່ຖືກກັນ. ເຮົາຕ້ອງຄິດເບິ່ງໃຫ້ດີໆໄດ໋ ຂ້ອຍວ່າ. ນ້າສາວຢ່າປິດບັງ. ນ້າສາວນັ້ນຢູ່ຂີ້ນາກ ບໍ່ວ່າເຂົາ ບໍ່ວ່າເຮົາໄດ໋ ຫຼານນັ້ນຢູ່ລາດພ້າວ ແລະບັດນີ້ລະ ນ້າສາວນີ້ຢາກເອົາຫຼານນະມາຂຶ້ນຢູ່ພີ້ນະ ຂຶ້ນທະບຽນກັບອັນນີ້ນັ້ນ ແປວ່າໃບຍົກຍ້າຍ ຍົກຍ້າຍກັບນ້າສາວເພິ່ນຊິເຮັດໃຫ້. ແລະບັດນີ້ມັນເພາະວ່າຢ້ານອັນຊຸມມັນຢູ່ລາດພ້າວພຸ້ນນະທວງ ນ້ອງກໍດຶງໄປພຸ້ນນີ້ນະ. ນ້ອງຂ້ອຍວ່າກັບນາຍບ້ານນັ້ນ ນ້ອງຂ້ອຍມັນໄປເຄຍແລ້ວ ກັບນາຍບ້ານອີ່ຫຍັງນະ ມັນໂທໄປຫາກັນບໍ່ໄດ້ວ່າມື້ໃດມື້ໃດ ມັນກໍອັນນີ້ເບິດແລ້ວ ທາງນ້ອງ. ເພາະໄປສະຫຼຸບມານະ ມັນໄປຫາບໍ່ໄດ້ ນາຍບອກນາຍບ້ານນະ. ບັດນີ້ນາຍບ້ານເຮົາວ່າ ມັນບໍ່ແມ່ນແນວເດ້ວ່າຊັ້ນ. ບັດນີ້ພໍດີຂ້ອຍກໍວ່າ ຂ້ອຍໂທໄປຫາລາວສາວ ຂ້ອຍກໍວ່າ ມັນບໍ່ແມ່ນແນວລາວສາວ ຄັນວ່າເຮົາເຮັດຈັ່ງຊີ້ ເຮົາກໍປິດບັງເຂົາ ຄັນຖ້າເຂົາຮູ້ວ່າເຮົາຂີ້ຕົວະເຂົານະ ເຂົາຊິຮູ້ສຶກຈັ່ງໃດ? ຄັນເປັນເຮົາ ເຮົາຊິຮູ້ສຶກຈັ່ງໃດ? ເປັນຫຍັງບໍ່ບອກຄວາມຈິງ? ຜົນສຸດທ້າຍເຮົາບອກຄວາມຈິງກັບເຂົາໂລດ ຂ້ອຍວ່າ ເຂົາຮັບໄດ້ກໍຮັບ ເຂົາຮັບບໍ່ໄດ້ກໍແລ້ວໄປ ຂ້ອຍລະວ່າຈັ່ງຊີ້ ຂ້ອຍກໍບໍ່ໄດ້ວ່າຫຍັງ ຂ້ອຍວ່າ. ບັດນີ້ເພິ່ນລາວກໍບໍ່ຢາກໃຫ້ບອກໃຫ້ຫຍັງນະ ລາວວ່າ ເຂົາຊິຕີເຈົ້າບໍ່ຈັກ ເຈົ້າທຸກເຈົ້າຍາກ ຄັນເພິ່ນຊິຕີກໍເລື່ອງຂອງເພິ່ນ ຂ້ອຍວ່າ ເພິ່ນບໍ່ເອົາກໍເລື່ອງຂອງເພິ່ນ ຂ້ອຍບໍ່ໄດ້ວ່າ ຂ້ອຍວ່າຈັ່ງຊີ້ ເຮົາບອກຄວາມຈິງມາຊິດີກວ່າ ຄັນເຮົາເສຍຄວາມ ບາດມັນເສຍຄວາມຮູ້ສຶກມານະ ຂ້ອຍບໍ່ຕີເຈົ້າເດີ ອັນວ່າທຸກຢ່າງອັນເດີ ທຸກແຮ່ງມັກເນາະ ບໍ່ມີຫຍັງກວາດດິນນອນກໍຕາມ ແຕ່ວ່າຂ້ອຍເອົາແລ້ວເຈົ້ານັ້ນນະ ພໍພຽງແຕ່ຂ້ອຍໄປຮອດແລ້ວແມ່ນຂ້ອຍເອົາມາໂລດ. ໂອ້ຍ ຂ້ອຍກວາດດິນນອນ ເຈົ້າກໍຊິນອນກັບຂ້ອຍຕິ? ຮະ? ຂ້ອຍກວາດດິນນອນ ກໍຊິນອນນຳຂ້ອຍຕິ ຊັ້ນນະ. ເຈົ້າໃຫ້ໄປນອນນຳເຈົ້າຊະກ່ອນຄືນໜຶ່ງບໍ່? ຈັກມື້ເຈົ້າຈັ່ງຊິໃຫ້ມານະ? ຂ້ອຍກໍບໍ່ຈັກແລ້ວແຕ່ ຮີດບ້ານຄອງເມືອງເຈົ້າອັນນັ້ນໃດ ຊັ້ນເລື່ອງວ່າຂ້ອຍໄປຮອດເລີຍ ເຂົ້າປະຕູສູ່ຫ້ອງຊະກ່ອນແມ່ນບໍ່? ສາມມື້ຈັ່ງວິດດະວິດ ສາມມື້ ສາມມື້ຈັ່ງໄດ້ວິດ ອັນ ຮີດຜີຄອງຊ້າງແມ່ນບໍ່? ໂອ້ ສາມມື້ ຟັງເບິ່ງ ຟັງເບິ່ງ ຖ້ານ້ອງຊາຍຈະວ່າສາມມື້ກິນເບຍ. ເອີ ແລ້ວແຕ່ວ່າເນາະ ສາມມື້ກະສາມ ຊິໄດ້ລູກໜຶ່ງຈັກກ່ອນຈະຂຶ້ນມາກໍໄດ້. ຊິໄດ້ໄວປານນັ້ນບໍ່? ຂ້ອຍຢູ່ໄດ້ຢູ່ ຄັນ ສຳລັບເຈົ້າ ຄັນວ່າ ເຮືອນມີ ຄືເພິ່ນເວົ້າແຫຼະ ເຂົາມີເມຍພ້ອມຈອມດອຍກໍພໍຢູ່ ເຂົາບໍ່ມີເມຍບໍ່ພ້ອມຈອມແກ້ວຢູ່ບໍ່ເປັນ ເພິ່ນເວົ້ານັ້ນເດ້. ເອີ ເພິ່ນວ່າມັນບໍ່ມີລົດມານີ້ ເພິ່ນວ່າ ບໍ່ມີລົດ ດຽວນີ້ນັ້ນ ບໍ່ມີລົດແລ່ນ ສາຍທາງນະບໍ່ມີລົດ. ລົດບໍ່ມີນ້ຳມັນ. ເຊໂນ ເຊໂນປາກເຊກໍບໍ່ມີ ສະຫວັນ ອັນວຽງຈັນກໍບໍ່ມີ ດຽວນີ້ນະ. ມັນກໍແມ່ນແລ້ວ ຂອງນ້ຳມັນມັນບໍ່ຄ່ອຍມີ. ເອີ ຈັກໜ່ອຍເຂົາຊິເຮັດລົດໄຟຟ້າເບິດ ແຜ່ນດິນລາວນີ້. ລົດອັນນີ້ມັນ ລົດແລ່ນຄູ່ມື້ນີ້ມັນຊິເປັນເລດເຂດ ອັນຂາຍເຂົ້າອັນນັ້ນເບິດແຫຼະນີ້. ເຂົາຊິປ່ອຍແຕ່ລົດຈັກເນາະ ກິນນ້ຳມັນເນາະ. ລົດຈັກເຂົາກໍເຮັດແລ້ວ ດຽວນີ້ນະ ມີແລ້ວລົດຈັກນີ້. ລົດຈັກນີ້ແລ່ນຮ້ອຍ ເຂົາເຮັດລົດໄຟຟ້າກໍບໍ່ມີ ລົດໃຫຍ່ກໍມີແລ້ວ ນ້ຳມັນເຂົາກໍບໍ່ໄດ້ຂາຍແລ້ວເນາະ 100 ໄປຫຼັກ 200 ເຂົາບໍ່ເຮັດນະ ຜູ້ໃຫຍ່ເຮັດກໍບໍ່ຫຼາຍເນາະ. ມີນ້ຳມັນເຕີມ ເພິ່ນວ່າຊີ້ນະ. ເອີ ອັນນັ້ນແຫຼະ ຈັງຫວະນັ້ນ ເຂົາເຮັດບໍ່ຫຼາຍດອກລົດໄຟຟ້າ. ເຕີມ ນ້ຳມັນເຕີມບໍ່ໄດ້ ຄັນນ້ຳເຕີມມັນກໍຊິມາໄດ້ຕົວະ. ອັນນີ້ມັນກິນນ້ຳມັນ ກິນນ້ຳບໍ່ໄດ້. ເຂົາກໍບໍ່ເຮັດກິນນ້ຳເນາະ. ຂ້ອຍຊິໄດ້ຍ່າງໄປຫາເຈົ້ານີ້ ຈັກ 2 ເດືອນ ເຫັນແລ້ວບໍ່? 2 ເດືອນ ເດືອນໜຶ່ງຮອດບໍ່ເນາະ? ຂ້ອຍຊິໄດ້ຂີ່ ຂ້ອຍຊິໄດ້ຊື້ລົດຖີບ. ອອກກຳລັງກາຍໄປນຳບໍ່? ແຕ່ກີ້ເນາະ ກີ້ຍັງໄປຮອດເດ້ແຕ່ກີ້. ສັນຍານບໍ່ດີເນາະ. ລົດຖີບນີ້ 5 ມື້ຮອດບໍ່ເນາະ? ເອົາແບບມີເກຍຫັ້ນເດ້ພໍ່ໃຫຍ່ ຂຶ້ນນອນກໍໄດ້ ມັນເບົາຫັ້ນເດ້. ມີບໍ່? ຮອດແລ້ວ ບໍ່ຮອດດອກ 5 ມື້ ຮອດບໍ່ 5 ມື້? ໂຢ ປັ່ນ ປັ່ນບໍ່ໄດ້ຢູ່ເນາະ ຖີບບໍ່ພັກ ມັນກໍຊິຮອດ. ກາງຄືນເຂົາຄີບຈະວ່າງ່ວງນອນ ບໍ່ຈັກຢຸດ. ສົມມຸດວ່າເຮົາໄປຈົນຖ້າເຮົາຢາກນອນນະ. ເອີ ຢາກນອນແລ້ວເຂົ້ານອນເນາະ. ເຮົາຢາກນອນແລ້ວເຮົາຈັ່ງພັກ. ຈັ່ງວ່າເດີ ຄັນຢ່າງໜ້ອຍກໍມີຢູ່ 3 ມື້. ບະ 3 ມື້ບໍ່ຮອດດອກ. ຫ້ວຍ ຢ່າງເຈົ້າຖີບເກັ່ງຫຼາຍກະມື້ຕະບິດນີ້ກໍຮອດບ້ານນາປົງ ສູງສຸດແລ້ວນີ້ກໍດີ. ອອກແຕ່ເຊົ້າເລີຍບໍ່ນະ? ອອກແຕ່ເຊົ້າເລີຍ. ມັນແດດເດ້ ເຈົ້າຊິເຊົາເມື່ອຍນະ ດຽວແດດພໍ່ໃຫຍ່ ຢ້ານບໍ່ໄຫວນຳແດດ. ເຊົາເມື່ອຍກໍ ເຮົາເມື່ອຍຫຼາຍເຮົາກໍຄ່ອຍ ຢ້ານມັນແດດເດ້. ມັນມີນູນມີຄ້ອຍຕິ ບໍ່ ລົງຄ້ອຍກໍເຊົາເນາະ ເຊົາໄປ ລົງຄ້ອຍ. ມັນແດດ ມັນຊິບໍ່ໄຫວນຳແດດເດີ. ໂຫດແທ້ ພໍ່ຕູ້ຊິປັ່ນລົດຖີບໄປຫາຜູ້ສາວ. ເອີ ຊິບໍ່ໄຫວນຳແດດ ເນາະ ນ້ຳມັນບໍ່ມີເນາະ. ປະຕິຊື້ລົດໄຟຟ້າ ເພິ່ນບໍ່ມີບ່ອນຊາດຄືເກົ່າເດ້ໃຫຍ່. ຫື? ຊື້ລົດໄຟຟ້າກໍຍາກອີກຕາມທາງເນາະ. ຕິດໂຊລາເຊວແລ້ວນຳຫຼັງ. ຕິດໂຊລາເຊວ ຕິດໂຊລາເຊວໄປນຳ. ຢູ່ອັນແກ້ງມຸມແກ້ງຈອນນີ້ ແຖວກະແຕບນາພີລາງນີ້ ຂ້ອຍຂີ່ມາແຕ່ພຸ້ນ ຊ່ຳມາແຕ່ເຊົ້າ ຊ່ຳນີ້ຮອດແລ້ວໄດ໋. ຂີ່ລົດຖີບ ລົດຖີບ ແຕ່ກີ້ຫັ້ນບໍ່? ເອີ ແຕ່ກີ້ຂ້ອຍໄປ. ເອີ ມັນຍັງເປັດນີ້ຄືຜູກໄວ້ເປັນໂທດຫຍັງນີ້? ເອົ້າ ຊິຂາຍໄດ້ນະ ໄປ ຍັງບໍ່ທັນ ບໍ່ເຫັນໂຕໜຶ່ງນີ້ ໂຕຜູ້ຫັ້ນບໍ່ເຫັນນີ້. ໂຕເທົ່າໃດພໍ່ຕູ້ຂາຍໃຫ້ເຈົ້ານີ້? ຈັກແຫຼະ ຍັງວ່າ ວ່າຈະຂາຍອັນ ໂຕຜູ້ນະໂຕເທົ່າໃດ? ສາມໂຕນີ້ 700,000 ມັນຊິໄດ້ບໍ່? ຈັ່ງວ່າ ຂາຍແມ່ຄ້າ ເຂົາຊື້ເປັນໂລບໍ່? ບໍ່ແຫຼະ ຂາຍເປັນໂຕນີ້ເລີຍ. ເອົ້າ ຂ້ອຍໄປຊື້ຢູ່ອັນເມືອງນອງ ເປັດຜູ້ ບໍ່ຊ່ຳນັ້ນຊ່ຳ 600,000 ໂຕດຽວນະ. ບ້ານເຮົາກໍບໍ່ເກີນແສນປາຍ ຮອດບໍ່ 200,000 ໂຕຜູ້ນີ້ 200,000 ໄດ້ບໍ່? ກໍຕາມລະດູຫັ້ນແຫຼະ. ກໍໄດ້ ຕາມອາຍຸ ໃກ້ໃຊ້ງານ ເທົ່າໂຕແກ່ເລີຍກໍໄດ້ເນາະ 200,000 ເນາະ. ຊ່ວງໜ້າແລ້ງໆ ຈັ່ງຊີ້ຊິເປັນລາຄາຢູ່. ໂຕຜູ້ໃຫຍ່ໜັກເທົ່າໃດ ພີ່ຄັກອີ່ຫຼີເນາະ. ນັ້ນກໍບໍ່ເກີນ 200,000 ຍັງໂຕໜຶ່ງ. 200,000 ກໍເປັດແມ່ ຢ້ານເຂົາເອົາໂຕລະແສນນີ້. ຂ້ອຍບໍ່ຂາຍ ຄັນຊ່ຳນັ້ນຂ້ອຍບໍ່ຂາຍຊ້ຳ ຂ້ອຍຊິມ້ຽນຂ້າກິນ. ບ້ານເຮົາມັນ ຂ້ອຍຊິຂັງ ເຂົາໄປຂັງໄວ້ໃນຄອກ. ຮະ? ເຂົາບໍ່ຊື້ແພງ ເຂົາຊື້ຂາຍເນາະ ເຂົາກໍໃຊ້ກິນກຳໄລຄືກັນ. ຂ້ອຍວ່າຂາຍໄດ້ກໍໂຕລະແສນນະ ຂ້ອຍບໍ່ຂາຍອັນເປັດແມ່ນັ້ນໃດ໋. ຢູ່ບ້ານເຮົາໂຕລະແສນ ຂັງແມ່ນໃນຄອກຂ້ອຍນີ້ ແມ່ນມື້ໃດຂ້ອຍຢາກ ເປັດຜູ້ນະ ຂ້ອຍຊິຂ້າ ແສນປາຍ 150,000 160,000 170,000 200,000 ຍັງໄດ້. ໂອ້ ມັນໄວໄດ໋. ຊື້ໄປ ຂາຍໄປຫຍັງ ໄປຊື້ໝູກໍຍາກ. ຊື້ໝູຍາກແພງພ້ອມ. ຄືງົວຄືນນີ້ເດ້ນີ້ ໃຫ້ຂ້ອຍ 6,000 7,000 ຂ້ອຍບໍ່ຂາຍ. ຂ້ອຍຈະຂາຍ 9,000 ບັດນີ້ໃຫ້ 8,000 ຂ້ອຍຂາຍຊະ. ໄປຫຍັງ ໄປຫຍັງ? ຂາຍງົວ 8,000 ບາດ. ໄປບໍ່ມາ ບໍ່ເຫັນຄອກ ຍັງໂຕໜຶ່ງນີ້ ໂຕຢູ່ນຳແມ່ມັນນີ້ ບໍ່ຂາຍດອກ ໂຕນີ້ມັນບໍ່ປະແມ່ມັນ. ຕົວໃດມັນໄປ ຕົວນີ້ໃຫຍ່ກວ່າຕົວນັ້ນ ໄດ້ຢູ່ 9000 ຂາຍກໍດີຕົວນີ້ນະ. ຫາກຕົວນັ້ນນ້ອຍ ລູກຕົວນີ້ຫາກງາມ ແມ່ມານເບິດໃດ໋. ງົວສີ່ໂຕມານເບິດ ຂ້ອຍຂາຍຫວ່າງເດືອນ 12 ນີ້ສອງໂຕ ຄວາຍໂຕໜຶ່ງ ຂ້ອຍຊື້ຄືນອີກ ດຽວນີ້ຄວາຍໂຕໜຶ່ງ ບໍ່ທັນໄດ້ ໄດ້ແຕ່ງົວ ຄວາຍນະຂ້ອຍຊື້ແລ້ວ 9 ລ້ານ ຄວາຍແມ່ນະ ຂ້ອຍຂາຍຄວາຍຂ້ອຍ 11 ລ້ານ ຄວາຍແມ່ມັນ ຂາຍຂຶ້ນໄປວຽງ. ລະດູມັນບໍ່ແພງແນ່. ໂດຍ ແລ້ວແຕ່ບາງຊ່ວງເນາະຕຸ. ຮະ? ແລ້ວແຕ່ບາງຊ່ວງວ່າເນາະ. ເອີ ມັນເປັນຕາມຊ່ວງມັນ ຊ່ວງຖືກຊ່ວງແພງ ເຮັດແນວໃດຊັ້ນ ເຮົາຊິປະມ້ຽນເຂົາ ໂອ້ຍ. ໂດຍ ຢູ່ກະຢູ່ຜູ້ດຽວ ບໍ່ຈຳເປັນຊິປະ ຂາຍໄປນຳຊະ ປະມ້ຽນສະເພາະເຮົາລ້ຽງໄດ້ນີ້ລະຢ່າ. ແມ່ນແລ້ວປະຕູເນາະ. ເຮົາມ້ຽນຫຼາຍໆ ມັນກະບໍ່ຄຸ້ມມັນ. ຜູ້ດຽວເນາະປະຕູ ຜູ້ດຽວ ໃຫ້ເຮົາຄຸ້ມມັນແດ່. ໂດຍ ຫາມັນໄປຫັ້ນໄປນີ້ ໄປບໍ່ມາ ມັນກະລຳຄານເຈົ້າ ບັດເຈົ້າຢູ່ຜູ້ດຽວ. ຄັນຢູ່ນຳໝູ່ນຳມັນຄູ່ນັ້ນນະ ໃຄແນ່ ມີລູກມີເມຍຢູ່ເນາະ ເຈົ້າຢູ່ເຮືອນເດີ ຢູ່ບ້ານເດີ ຂ້ອຍໄປຫາງົວກ່ອນ ໃຄແນ່ນີ້ ໄປພັດຄອຍນຳຫຼັງຢູ່ ຄອຍເບິ່ງເຮືອນນັ້ນ ຢ້ານແນວນັ້ນແນວນີ້ ຫຼາຍອັນນັ້ນແຫຼະເຮີ້ຍ ເຮືອນ ຂອງຊັບສິນມູນມັງມັນຢູ່ໃນເຮືອນຫັ້ນ. ໂດຍ ກໍບໍ່ຢາກໃຫ້ມັນເສຍມັນເຫຍເດ້ ຄັນເຮົາຢູ່ກໍເສຍກໍຈຳເປັນແລ້ວນະ ເຮົາຢູ່ນີ້ ເຮົາໄປ ເວລາເຮົາໄປນີ້ ຢ້ານໝູ່ມອງເບິ່ງວ່າເຮົານັ້ນ ໂອ້ຍ ມັນບໍ່ໄດ້ຢູ່ໃນເຮືອນມັນແຫຼະ. ໄປອັນນີ້ແລ້ວ ນັ້ນນະ ຢ້ານມັນເປັນແນວນັ້ນ. ເຮົາຢາກໄດ້ຫຍັງ ມັນບໍ່ໄດ້ຄາເດ້ ປະຕູນີ້ ຂອງແນວຫາແນວງັດ. ແມ່ນແລ້ວ ແນວທັບແນວຕີເຂົາ ຂອງແນວເຮົາໜີລະ. ໂດຍ ຄັນເຮົາຢູ່ໃນນີ້ ເອີ ມາທັບເບິ່ງດີກວ່າ ເນາະ ປະຕູ ທັບປະຕູເຮົາ ເຮົາກໍທັບຫົວມັນແລ້ວ ໄປຊິວຸ່ນວາຍໄປຫຍັງກັບຄົນ ເອີ ຍ່າງດອກ. ໂດຍ ຍັງແຕ່ບໍ່ເມືອດອກ ອັນຢູ່ໃນເຮືອນນັ້ນ ອັນກາງຄືນກໍດີ ເບິ່ງລອງມື້ດີກວ່າ ເຄື່ອງອັນມືຂ້ອຍມີປານນີ້ນະ ທີ່ຄົບມັນແລ້ວເນາະ ປ້ອນລົງແຕ່ປ່ອງໃສ່ຫົວເຈົ້າກໍກູຈູດຢູ່ຫັ້ນແລ້ວ. ມື້ເຊົ້າຂ້ອຍຈັ່ງເບິ່ງໜ້າມັນ ຈັ່ງໂທຫາວ່າ ພີ່ນ້ອງໃຜເດ້ ມາເອົາເດີ ພຸ້ນແຫຼະ. ມັນໃກ້ຊິຄືນ ຂ້ອຍກໍຍັດໃສ່ອີກ ລອງເບິ່ງດູບາດນີ້. ບໍ່ກ້າມາຫາປະຕູເລີຍເນາະ ປະຕູ. ຂ້ອຍວ່າຈັກແລ້ວ ຄັນວ່າຄົນບໍ່ຈັກນັ້ນ ຄັນຄົນຮູ້ຈັກນີ້ບໍ່ຜ່ານມານີ້ ເນາະ ປະຕູ. ເຮົາມີເຄື່ອງວ່ານີ້ແຫຼະນະ ມັນບໍ່ຫານດອກ ຫານມາໃກ້ເຮົາ. ໂດຍ ມາມັນກໍຕ້ອງເສຍຫາຍໃຫ້ເຮົາໂລດແຫຼະ. ກ່ອນມັນຊິຫາມາຫາເຮົາ ມັນກໍຕ້ອງຮູ້ເມື່ອແຫຼະ ມັນຊິເຮັດອັນໃດ. ໂດຍ ມັນຊິເຮັດອັນໃດກັບເຮົາກ່ອນ ຄັນເຮົາບໍ່ເຮັດຫົວມັນກ່ອນ. ແມ່ນ ເພາະປະຕູເຮົາອັດແມ່ນແຫຼະ ມັນຕ້ອງເຄາະປົກໆເປັກໆ. ມັນຊິເຂົ້າຫາເຮົາກໍດີ ເຮົາກໍເອົາຫົວມັນເລີຍເດ້ບັດນີ້ນະ. ໂດຍ ໃຜຢູ່ໃນເຮົາກໍມອດເບິດປານນັ້ນ. ໂອ້ຍ ຈະປະຈຳກັນກັບບ້ານຍັງປະຊາຍເບິ່ງແລ້ວ ເຮົາເອົາປືນຍິງຫົວມັນແລ້ວ ຄັນແມ່ນວ່ານັ້ນນະກໍດີ. ເນາະ ຄັນວ່າມີປືນກໍສັ່ງຍິງແຫຼະ ມີເຄື່ອງວ່ານີ້ນະກໍສຸດທາງແລ້ວ ເຮົາກໍບີບໃສ່ຫົວມັນແຫຼະ ມັນກໍຢູ່ເລີຍເດ້ບັດນີ້. ຢູ່ຖືກເນາະ ຕີນມັນຂຽນໜັງສືຢູ່ວອບໆຢູ່ຫັ້ນແຫຼະ. ເຮົາຈັ່ງລົງໄປເບິ່ງ ບັດນີ້ລົງ ເຮົາກໍບໍ່ຈັບບໍ່ຫຍັງ ບັດນີ້ປະແມ່ນຫັ້ນ. ມື້ເຊົ້າມາຊ່ຳນີ້ ເຮົາຈັ່ງໂທໃສ່ພໍ່ບ້ານບ້ານນັ້ນ ໂທໃສ່ພໍ່ບ້ານບ້ານນີ້ ມາເບິ່ງເດີ ລູກໃຜຫຼານໃຜນີ້ ດິ້ນຕາຍຢູ່ໃນເດີ່ນບ້ານຂ້ອຍນີ້. ເອົ້າ ມາເອົາມັນຄືນແລ້ວກໍໄໝ້ຫົວມັນອີກບາດນີ້. ເອົ້າ ເທິງເຈັບເທິງເໝັນແລ້ວວ່າມັນກໍດີ. ເຂົາມາຫຍັງຢູ່ນີ້ ເປັນຫຍັງບໍ່ຮ້ອງບໍ່ຖາມບາດນີ້ ລູກໃຜເມຍໃຜບາດນີ້ ເອົາເບິ່ງດູ. ມັນຊິໄປເວົ້າຫຍັງອີກ ຊິໃຫ້ມັນມາຫາເຮົາລ້າໆນີ້. ໂດຍ ເປັນແນວນັ້ນດອກ ຫຍັງກໍດີ ຄົນເຮົານັ້ນ ເຮັດຫຍັງກໍໃຫ້ມັນທັນແດ່. ໂດຍ ນອນຕະຫຼອດ ໄປແຊກຜູ້ສາວຄືກັນເນາະພໍ່ຕູ້. ສະຫຼຸບພໍ່ຕູ້ຊິເອົາຜູ້ນີ້ບໍ່ພໍ່ຕູ້? ຈັກແລ້ວ ກໍຍັງບໍ່ທັນເວົ້າ ເອົາກໍບໍ່ທັນໄດ້ເວົ້າ ບໍ່ເອົາກໍບໍ່ທັນໄດ້ເວົ້າ. ໂດຍ ຮອດມື້ຮອດຍາມມັນພຸ້ນແຫຼະ ຈັ່ງວ່າ ຊິຖາມເບິ່ງຜູ້ສາວລາຍລະອຽດສາກ່ອນ. ຫາກບາງເທື່ອກໍຊິໄປນີ້ ມື້ວັນຄານນີ້ ຊິໄປບ້ານດົງນີ້ ໄປເບິ່ງຜູ້ສາວນີ້ກ່ອນ. ບ້ານດົງ ດົງຄັນຄູນີ້ນະ ດົງຄັນຄູ. ເອີ ໄປກັບໃຜພໍ່ຕູ້? ເອົ້າ ຈັກໃຜແດ່ຊິໄປນຳນີ້ກໍດີ. ໄປດຽວນີ້ລະເປັນຫຍັງບໍ່ ໄປ. ບໍ່ໄປ ບັດນີ້ລະ. ໂອ້ຍ ຂ້ອຍບໍ່ໄປ. ມື້ນັ້ນມື້ນີ້ລະບໍ່ໄດ້ໄປຈັກເທື່ອ. ໂອ້ ລະຂັບລົດໄປ ບໍ່ຕ້ອງຂີ່ລົດຊ້ອນນຳເຮົານີ້ກໍໄດ້ ໄປ. ເອົາໄປໄດ້ບໍ່ດອງ ບໍ່ໄປ. ຮະ? ມື້ວັນຄານ ບໍ່ໄປກໍບໍ່ໄດ້ໄປ. ວັນຄານຂ້ອຍໄປແທ້. ຂ້ອຍເຫັນຫຼາຍເທື່ອແລ້ວ ແຕ່ດົງໂຄນຫຼາຍເທື່ອແລ້ວ ບໍ່ໄດ້ໄປຈັກເທື່ອ. ວັນຄານນີ້ໄປແທ້ເນາະ ພໍ່ຕູ້. ໄປແທ້ວັນຄານນີ້. ໂອ້ ຢ່າລືມບອກເຮົາເລີຍສຳລັບພໍ່ຕູ້. ໄປ ໄປນຳຂ້ອຍ ບ້ານອັນນັ້ນແຫຼະ ບ້ານສາວອັນພອນ. ບ້ານສາວພອນ ບ່າວແມັກຫັ້ນບໍ່? ທາງອອກບ້ານໂຮງ. ສາວພອນນັ້ນ. ບ້ານໃສ? ບ້ານໂຮງນີ້. ເອົາ ພອນນັ້ນ ຄົນນັ້ນ ນັ້ນຂຽນນີ້ ທາງຫຼັກສາມ ຂະເໝນນັ້ນເດ້. ສາວພອນຄົນຂະເໝນ. ອັນທີ່ວ່າເພິ່ນທຸກຍາກຫັ້ນບໍ່? ລາວທຸກຍາກ ລາວຢູ່ອັນໄທບ້ານເຮັດເຮືອນໃຫ້ຫັ້ນເດ້. ໂອ້. ຂ້ອຍໄປແລ້ວ ລາວຈົນມາຮອດນາຂ້ອຍພີ້ ສາວພອນນັ້ນ. ໂອ້. ມື້ນັ້ນນະ ມີຄົນພາລາວມາພີ້ນັ້ນ. ໂດຍ. ພໍດີຂ້ອຍໃຫ້ສາວພອນນັ້ນ 500,000 ບາດນີ້ລາວມາຢາມຂ້ອຍນີ້. ໂດຍ. ບໍ່ແມ່ນໃຫ້ຈ້າງ ຄ່າຈ້າງນັ້ນນີ້ດອກ ໃຫ້ 500,000. ໂດຍ. ຄັນລາວມານີ້ ຂ້ອຍກໍເວົ້າຖືກ ຫຼືເວົ້າຜິດກໍຍັງບໍ່ຮູ້. ຂ້ອຍວ່າ ມາແມ້ພອນ ມາຫາຂ້ອຍ ຂ້ອຍຊິໃຫ້ເຈົ້າ 500,000 ບາດນີ້. ຂ້ອຍໄປຊື່ໆໄດ໋ ເຈົ້າຊິເຮັດຫຍັງກັບຂ້ອຍໄດ໋ ລາວວ່າ. ມາຊື່ໆ ມາກິນປາກິນຫຍັງນຳຂ້ອຍນີ້. ຜູ້ອັນພາເຈົ້າມາ ຂ້ອຍຊິໃຫ້ 300,000 ພໍດີເປັນເບິດ 800,000 ມື້ນັ້ນນະ. ມາກໍມາຊື່ໆໄດ້ບໍ່? ມາລາວກໍຂຶ້ນໄປເຮືອນນັ້ນ ກັບອັນ ກັບຂ້ອຍ ກັບລະອັນ ກັບຜູ້ນັ້ນ ສອງຄົນ. ໂດຍ. ພາມານັ້ນ ຄົນລະພາກທາງກັບເຮືອນລາວນະ. ເຮືອນລາວຄືວັນນີ້ ເຮືອນຜູ້ພາມາຄືວັນນັ້ນ. ລາວວ່າເອົາມາຊະກ່ອນ ເອົາເງິນນັ້ນໃຫ້ອັນຜູ້ພາ